ເດ້ນີ້ ອັນອັບເດດເບິ່ງເນາະ ອັນລົດຕຳຊຸດແລ້ວນະທຸກຄົນ. ນີ້ເພິ່ນເອົາມາໃສ່ເລີຍ ໜ້າຈະເປັນຜູ້ຕຳມັນຮັບຜິດຊອບແລ້ວເບິ່ງເນາະ. ນີ້ເພິ່ນເອົາມາໃສ່ເລີຍ ໄດ້ເສົາໃໝ່ເລີຍບັດນີ້. ນີ້ໃສ່ໃໝ່ແລ້ວ ກຳລັງໃສ່ເລີຍ ເສົາສະແຕນເລດເນາະ. ມື້ແລງນີ້ໄປຖ່າຍບຸນທາດຫຼວງເດີ ລໍຕິດຕາມໄວ້ເດີທຸກຄົນເອີຍ. ໄປອັບເດດຖ່າຍທຳໃຫ້ບັນດາທ່ານໄດ້ເບິ່ງໄດ້ຊົມອີກເລື້ອຍໆ ຈົນເພິ່ນແລ້ວງານບຸນພຸ້ນແຫຼະ. ອັບເດດເລາະ ເຮົາກໍໄປຕ່າງໄປເລາະໄປຫຼິ້ນເນາະ ເລີກວຽກແລ້ວ. ແຕ່ວ່າເຮົາຊິມາເບິ່ງອັນ ເຮົາເຫັນລົງເພຈລົງຫຍັງຢູ່ເດ້. ໂອ້ ແຕ່ຊ້ຳອັນນັ້ນຕະຫຼອດເນາະ ຊ້ຳຮອຍຕະຫຼອດທຸກຄົນເນາະ. ມັນມີບາງຈຸດບາງບ່ອນກໍສວຍໂອກາດເນາະ. ຕາມເພິ່ນແຈ້ງການແທ້ໆ ແລ້ວແມ່ນຄັນໜຶ່ງເທົ່າໃດເກາະ? ລົດໃຫຍ່ 30 ຫວາ ລົດຈຳໂບ້ສາມລໍ້ 15 ລົດຈັກ 10. ແຕ່ເຮົາໄປຕົວຈິງ ບ່ອນໜຶ່ງຫັ້ນ 20,000 ກີບ ບ່ອນໜຶ່ງຫັ້ນ 25,000 ກີບ ມີບາງບ່ອນຄືວ່າ 50 ຫຍັງປະມານນີ້. ລົງເພຈອັນນ່າ ໜັງສືພິມລາວພັດທະນາບໍເນາະ ເພິ່ນເອົາລົງກັນ. ໂອ້ ຖືວ່າເປັນສວຍໂອກາດແບບນັ້ນເນາະ. ໂອ້ ຊ້ຳເຮືອຕະຫຼອດເນາະທຸກຄົນເນາະ ແກ້ບໍ່ຕົກ. ປີກາຍກໍຄືກັນເນາະ ປີກາຍກໍເຫັນເປັນແບບນັ້ນ ປີນີ້ກໍຄືເຮົາວ່າແຫຼະ. ດຽວມື້ແລງນີ້ເຮົາຊິໄປປະ ຊິຖືກຢູ່ຈຸດໃດເນາະ ຕ້ອງຖາມກ່ອນເນາະ ຖາມກ່ອນຈຶ່ງຝາກ. ຖ້າບໍ່ຖາມນີ້ຢ້ານໂດນ. ອາຫານການກິນຄືກັນເນາະທຸກຄົນເນາະ ຖ້າເຮົາຈະໄປຊື້ຫຍັງກິນຫຍັງຢູ່ໂຊນໃດຈຸດໃດ ຕ້ອງຖາມຂໍ້ມູນກ່ອນ. ຄັນເຮົາໄປນັ່ງແລ້ວສັ່ງ ສັ່ງ ສັ່ງເອົາເລີຍນີ້ ບາດເຈີຈຸດທີ່ບໍ່ໂອເຄຫັ້ນ ເຂົາເຈົ້າຈະເອົາແຕ່ຢາກເວົ້າເອົາຫັ້ນ ມັນກໍເຮັດໃຫ້ເຮົາເສຍຄວາມຮູ້ສຶກເນາະ. ສະນັ້ນເຮົາຈະກິນຫຍັງ ຊື້ຫຍັງ ເຮົາຕ້ອງຖາມກ່ອນເນາະ ຖາມວ່າ ເອີ ອັນນີ້ເທົ່າໃດ ອັນນີ້ເທົ່າໃດ ບໍ່ຕ້ອງອາຍຖາມທຸກຄົນເນາະ. ມີເງິນໜ້ອຍເງິນຫຼາຍກໍຢ່າ ຕ້ອງຖາມລາຄາ. ແມ່ນຢູ່ ເຮົາມີເງິນຫຼາຍກໍ ບາງຄົນເພິ່ນກໍມີເງິນຫຼາຍກໍບໍ່ວ່າດອກ ບໍ່ຖາມກໍຢ່າ. ເພິ່ນຄືໝູ່ເຮົາເຈົ້າຂ້ອຍແທ້ບໍ່ໄດ້ເດ້ທຸກຄົນເນາະ. ຄືເຮົານີ້ບໍ່ໄດ້ອາຍຖາມເດ້. ເອົ້າ ບໍ່ມີເງິນບໍ່ ຄືມາຖາມຊື້ ແບບຊິຊື້ກໍຊື້ ບໍ່ຊື້ກໍຢ່າແຫຼະ ມາຖາມລາຄາຢູ່ບໍ ເພິ່ນຊິວ່າເນາະ. ເຮົານີ້ໄດ້ຖາມເດ້ທຸກຄົນ ເຮົານີ້ ຖ້າວ່າບໍ່ຖາມນີ້ຢ້ານ ເຮົາມັນເປັນນິໄສລະ ໄດ້ຖາມແລ້ວກໍຕໍ່ພ້ອມເຮົານະ. ນີ້ແຫຼະທຸກຄົນ ບັນຍາກາດຍາມແລງຢູ່ຖະໜົນເຂດເມືອງສີໂຄດຕະບອງ ມື້ວັນທິດ ມື້ນີ້ເປັນວັນທີ 2 ເດືອນ 11 2025 ເນາະ ຢູ່ໃນຊ່ວງເທດສະການງານບຸນພະທາດຫຼວງວຽງຈັນ. ເຮົາຈະໄປອັບເດດໃຫ້ທຸກທ່ານໄດ້ເບິ່ງໃນຕອນແລງ. ແລ້ວກໍຍັງບໍ່ໄດ້ໄປຂີ່ລົດເມ BRT ທຸກຄົນ ເຮົາຈະໄປຂີ່ຢູ່ເນາະ ກໍຍັງເບິ່ງວ່າມື້ແລງ ຫຼືວ່າມື້ໃດ ທົດລອງຂີ່ເບິ່ງກ່ອນທຸກຄົນ. ໄປໄດ້ຂຶ້ນໄດ້ຂີ່ເນາະ ກໍເປັນການຣີວິວໄປໃນໂຕ ກໍມີຣີວິວເປັນຫຍັງປະມານນີ້ນະ. ຊິໄປຣີວິວເບິ່ງດ້ານໃນລົດ ລອງນັ່ງຂີ່ເບິ່ງວ່າມັນຈະເປັນຈັ່ງໃດ. ລອງໄປນັ່ງຂີ່ໄປສຳຜັດຕົວຈິງເບິ່ງວ່າມັນຈະເປັນຈັ່ງໃດຈັ່ງໃດຫັ້ນນະ. ໂອ້ ຜູ້ສາວ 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 ຜູ້ສາວເຂົາຄືງາມເດ້ ຜູ້ສາວເຮົາລະບໍ່ມີ. ເຂົາສ້າງເຫຼືອເນາະ ເຮົາກໍຄືວ່າເຖົ້າລະບໍ່ ຫຼືຈັ່ງໃດ. ນີ້ວັນທິດເດ້ ເຂົາເຈົ້າຂຶ້ນແຫ່ອອກເຫັນ. ອັນນີ້ຖະໜົນອາຊຽນເດີທຸກຄົນ ຖະໜົນອາຊຽນເຕ 2. ຢູ່ອັນນ່າ ຊັງຈຽງຫັ້ນ ຕຶກຮ້ານອາຫານໂຕສູງໆແດງ ເຂົາເຈົ້າມ້າງທຸບເອົາເດ້ທຸກຄົນ ມີການປັບປຸງ. ເຂົາເຈົ້າຄືວ່າຫາກະແປງໜຶ່ງນະເນາະ ຄືຫາກະແປງ ຫາກະແປງແມ່ນຫຍັງນີ້ ເຂົາເຈົ້າອັນນັ້ນລະ ເຂົາເຈົ້າທຸບມ້າງ ປ່ຽນເຈົ້າຂອງ ປ່ຽນເຈົ້າກິດຈະການເນາະ. ນີ້ເປັນຄລີນິກຄົນຈີນເນາະ ສາຍດ່ວນ ຢູ່ເຂດນີ້. ບໍ່ແມ່ນໃສສະອາດບໍ ຫຼືວ່າຈັ່ງໃດ ແມ່ນຫຍັງປະມານນີ້ແຫຼະ. ໂອ້ ຈຳໂບ້ນະ ຄືຄ່ອຍໆຢູ່ກາງທາງເລີຍ. ຂັບລົດໃນຊ່ວງງານບຸນນີ້ຕ້ອງໄດ້ລະວັງເດີທຸກຄົນເອີຍ. ບາງຄົນບາງທ່ານເຂົາເຈົ້າກໍເມົາເຫຼົ້າເມົາຢາມາກໍມີ. ເມົາບໍ່ຂັບ ແຕ່ວ່າບາງຄົນບາງທ່ານເພິ່ນເມົາແລ້ວຂັບນະ. ນີ້ເຂດຊັງຈຽງຍາມແລງມື້ນີ້. ສະບາຍດີ ທັກທາຍທ່ານຜູ້ຊົມ. ຕອນແລງໄປເລາະບຸນອີກ ເຮົາຈະໄດ້ໂລະໂຊນໃດ ໄດ້ບັນຍາກາດແບບໃດມາໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ຢ່າລືມກົດຕິດຕາມ ຢ່າລືມລໍຮັບຊົມເນາະ. ເຮົາ ຮັບຊົມຄອມເມັນທຸກຄົນເດ້ ຕຳໜິສ່ອງແສງຊ່ອງຂອງເຮົາມາໄດ້. ເຮົາອ່ານທຸກຄອມເມັນ ເບິ່ງທຸກຄຳຕຳໜິຕິຕຽນຂອງບັນດາທ່ານຜູ້ຊົມເນາະ ເອົາມາປັບປຸງໃຫ້ມັນດີຂຶ້ນໄປເລື້ອຍໆຫັ້ນແຫຼະ. ເຂດຊ່ອງຈຽງອັນນີ້ນະ ເດ້ ແມ່ນບ່ອນລົດເຄນນີ້ທຸກຄົນ ເຂົາເຈົ້າທັບມ້າງເຮັດໃໝ່ນະ ຕົວນີ້ນີ້ ເຮັດເປັນຮ້ານອາຫານ 24 ຊົ່ວໂມງ ເຮົາມາຖ່າຍຕະຫຼອດເລີຍ. ເປັນປ້າຍແດງໆນີ້ ໃຫຍ່ໆ ເປັນມ້າງໆອອກແບບນີ້ເລີຍ ມ້າງອອກແລ້ວ. ອັນນີ້ເຂດ ໂອ້ ເຂົາເຈົ້າບໍ່ໄດ້ໃຊ້ດິນຈີ່ກໍ່ເດ້ທຸກຄົນ. ອັນນີ້ເຂົາເຈົ້າໃຊ້ຕົວນີ້ ບໍ່ຮູ້ແມ່ນຫຍັງ. ອັນນີ້ກຳລັງແປງເຂົ້າເສົາເຂັມຢູ່. ອັນນີ້ໃສ່ກ້ອນອັນນີ້ກ່ອນ. ຕົວນີ້ນີ້ກຳລັງເຮັດເຈາະເສົາເຂັມ ກຳລັງແປງຢູ່ຂັ້ນພື້ນລຸ່ມພຸ້ນ. ໂອ້ຍ ກ້ອງນີ້ກໍໄດ້ບໍ່ໂຟກັສ. ນີ້ແລງມື້ນີ້ປະມານນີ້ແຫຼະ. ດຽວຈັກໜ້ອຍໄປກໍຊິຕັດເອົາລົງໃຫ້ບັນດາທ່ານໄດ້ເບິ່ງໄດ້ຊົມແຫຼະນີ້. ອັບເດດເນາະ ເລື້ອຍໆ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມຄລິບຂອງເຮົາ. ລໍຕິດຕາມໄວ້ມື້ແລງນະ ຈະໄດ້ບັນຍາກາດແບບໃດ ໂຊນໃດຂອງງານບຸນ ມາຝາກທ່ານຜູ້ຊົມໄດ້ເບິ່ງໄດ້ຊົມນຳ. ເອົາ ຄລິບນີ້ປະມານນີ້ເລີຍທຸກຄົນເອີຍ. ເອົາໄວ້ພົບກັນໃໝ່ໃນຕອນແລງເນາະ. ເອົາ ສະບາຍດີທຸກຄົນ. ໄປຖ່າຍໃສນະ ລໍຮັບຊົມເດີ.